ໄມ່ເລີພີ່ນ້ອງ ໄມ່ເລີພີ່ນ້ອງ. ມື້ຊີ້ຈະໄຂໝອກເຄັດລັບໜຶ່ງພີ່ນ້ອງ ທີ່ລະແນລົມລຸຍ ລືມຂີ່ນະ ພໍດີນະລຸຍນ້ຳມັນພີ່ນ້ອງ ນ້ຳມັນປາ ແຕ່ວ່າຄລາງນ້ອງນະພີ່ນ້ອງ ຂີ່ຄລາງນ້ອງ ນີ້ນ້ອງຄຸນປານນີ້ ລືມຂີ່ພີ່ນ້ອງ ນ້ຳມັນນ້ອງປານນີ້ ເມື່ອຄລາງນະ ບໍ່ເພິ່ນໄດ້ປົດປົງນະລຽນແລ້ວ. ວິທີງ່າຍໆ ພີ່ນ້ອງ ຈະແຕ່ນະເພິ່ນລະຄືເພື່ອປະຢັດຕົ້ນທຶນ ແລ້ວກໍວຽດເມະເພື່ອນບໍ່ເພື່ອນ ແຕ່ວ່າມວຍນີ້ຄລາງນ້ອງ ມວຍນ້ຳມັນລຸຍ ແຕ່ມວຍນ້ຳມັນນ້ອງ ມວຍຄລາງນ້ອງ ມວຍຄລາງລຸຍ ໃຄສາມາດຈູບເຢາະເດ ແລ້ວກໍອັນເຄີເມືອເຫຼືອພີ່ນ້ອງ ນຳວິທີຕັດຢາງຂີ່ ແລ້ວກໍນອກຈາກນີ້ກໍ ອັນພີ່ນ້ອງນຳຂີ່ລອງ ຂີ່ລອງລອງອາຄລາງ ລອງຂີ່ລອງປາຄລາງ ແຕ່ວ່າລົມນ້ອງ ຫຼື ນ້ຳມັນນ້ອງໆ ປະມານນີ້ແຫຼະພີ່ນ້ອງ. ນອກຈາກນີ້ກໍຈູບໃສ່ເຢາະນັ້ນແຫຼະ ນີ້ຄືພ້ອມແລ້ວພີ່ນ້ອງ ສາມາດຕຸ້ຍປະຢັດຕົ້ນທຶນບັນມຸກະຕິ. ນີ້ຄືວິທີໃນການແກ້ນະ ສາມາດແຕ່ງເພື່ອນພີ່ນ້ອງ ນີ້ຄືໂອເຄແຫຼະ. ຈື່ເປີ ແລ້ວກໍເມື່ອທີ່ຄຸຍຄລິບຂີ່ ແລ້ວກໍສາມາດເຢາະຕາເຣ ຕາພາຍ ຕາຄານຕາເຣ ເມື່ອກໍຕ່າງໆ ທີ່ນະຈຳເປັນ ຄືໃຊ້ຍາມຈຳເປັນພີ່ນ້ອງ. ນອກຈາກນີ້ກໍຢ່າມາເຫຼືອເພື່ອນພີ່ນ້ອງ ຄຸນເຫຼືອເພື່ອນເລີຍທ່ານນີ້ ຄືຝາກນຳພີ່ນ້ອງເທະນະ.